ລັບການກະກຽມຄວາມພ້ອມວຽກງານປ້ອງກັນສະກັດກັ້ນອຸບັດຕິເຫດຈະລາຈອນທາງບົກ ໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569 ເຊິ່ງທາງກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ຈະນຳໃຊ້ຈຳນວນພົນເກືອບ 100 ຄົນ ແລະ ວາງເປັນສີ່ຈຸດ ເພື່ອສະກັດກັ້ນອຸບັດຕິເຫດຈະລາຈອນທາງບົກທີ່ອາດຈະເກີດຂຶ້ນ. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ຕາງໜ້າໃຫ້ຄະນະພັກ, ຄະນະກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ໃນປີ 2025 ມີອຸບັດຕິເຫດເກີດຂຶ້ນທັງໝົດ 6,779 ລາຍ, ພາຫະນະເປ່ເພ 12,158 ຄັນ, ຄົນໄດ້ຮັບບາດເຈັບ 10,464 ຄົນ, ເສຍຊີວິດ 917 ຄົນ, ມູນຄ່າເສຍຫາຍເກືອບ 240 ຕື້ກີບ, ເກີດສະເລ່ຍ 19 ລາຍຕໍ່ມື້ ແລະ ເສຍຊີວິດສະເລ່ຍສາມຄົນຕໍ່ມື້. ໃນປີໃໝ່ລາວ ພ.ສ. 2568 ມີອຸບັດຕິເຫດເກີດຂຶ້ນຈຳນວນ 313 ລາຍ, ພາຫະນະເປ່ເພຈຳນວນ 538 ຄັນ, ຄົນໄດ້ຮັບບາດເຈັບຈຳນວນ 521 ຄົນ, ຄົນເສຍຊີວິດຈຳນວນ 26 ຄົນ, ຍິງເຈັດຄົນ, ສ້າງຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນຂອງລັດ, ຂອງລວມໝູ່ ແລະ ຂອງພໍ່ແມ່ປະຊາຊົນບັນດາເຜົ່າຢ່າງຫຼວງຫຼາຍ. ສາເຫດຫຼັກຂອງການເກີດອຸບັດຕິເຫດກໍຄື ຄວາມໄວເກີນ 109 ກໍລະນີ, ເສຍຊີວິດແປດຄົນ, ດື່ມແລ້ວຂັບ 75 ກໍລະນີ, ເສຍຊີວິດ 14 ຄົນ, ພາຫະນະຮ່ວມເກີດອຸບັດຕິເຫດສ່ວນຫຼາຍແມ່ນປະເພດລົດຈັກ, ລົດຈັກຕຳລົດຈັກ 86 ລາຍ, ເສຍຊີວິດສາມຄົນ, ລົດຈັກຕຳລົດຍົນ 85 ລາຍ, ເສຍຊີວິດສາມຄົນ, ລົດຈັກລົ້ມເອງ 14 ລາຍ, ເສຍຊີວິດຫ້າຄົນ, ລົດຍົນຕຳຄົນຍ່າງຫົກລາຍ, ເສຍຊີວິດສອງຄົນ. ເຂດທີ່ມັກເກີດອຸບັດຕິເຫດຫຼາຍແມ່ນເທດສະບານເມືອງ 108 ລາຍ, ເສຍຊີວິດຫົກຄົນ, ນອກເທດສະບານ 205 ລາຍ, ເສຍຊີວິດ 20 ຄົນ. ໄລຍະເວລາທີ່ມັກເກີດອຸບັດຕິເຫດແມ່ນເວລາ 18 ໂມງ ຫາເວລາ 23 ໂມງ. ສະນັ້ນ, ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2569 ມີຄວາມສະຫງົບ, ມີຄວາມປອດໄພ, ມີບັນຍາກາດເບີກບານມ່ວນຊື່ນ ແລະ ປາສະຈາກຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນ ທີ່ເກີດຈາກອຸບັດຕິເຫດຈະລາຈອນທາງບົກ. ຜູ້ຂັບຂີ່ລົດຈັກ ແລະ ຜູ້ຊ້ອນທ້າຍຕ້ອງໃສ່ໝວກກັນກະທົບ. ຂັບຂີ່ລົດໃຫຍ່ ທັງຜູ້ຂັບ ທັງຜູ້ໂດຍສານ ຕ້ອງໃສ່ສາຍຮັດນິລະໄພເນາະ ເພື່ອຮັບປະກັນໃນເວລາການເກີດອຸບັດຕິເຫດ. ກ່ອນຈະນຳໃຊ້ພາຫະນະ ຕ້ອງມີການກວດກາເຊັກກ່ຽວກັບສະພາບເຕັກນິກຂອງລົດທີ່ທ່ານຈະນຳໃຊ້ເດີນທາງນັ້ນ ເປັນຕົ້ນ ລະບົບໄຟເນາະ ໄຟປັດນ້ຳຝົນ, ລະບົບເບກ ຫຼືວ່າຮາມລໍ້, ຢາງລໍ້ ມັນຮັບປະກັນຫຼືບໍ່ນະ. ນອກຈາກນັ້ນກໍແມ່ນການຫຸ້ມຫໍ່ວັດຖຸສິ່ງຂອງຕ່າງໆ ໃຫ້ມັດໃຫ້ມັນແໜ້ນ ເພື່ອຮັບປະກັນບໍ່ໃຫ້ມັນຕົກເຮ່ຍໃສ່ລົດທີ່ຮ່ວມທາງໃນການສັນຈອນນັ້ນ. ສຳລັບການສັນຈອນຢູ່ເສັ້ນທາງດ່ວນເນາະ ຄວາມໄວສູງສຸດມັນບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງເນາະ ຄວາມໄວຕ່ຳສຸດ 80 ກິໂລແມັດຕໍ່ຊົ່ວໂມງ. ໃນກໍລະນີທີ່ວ່າພາຫະນະເປ່ເພ ຫຼືວ່າຕ້ອງໄດ້ຢຸດຈອດຫັ້ນ ຕ້ອງມີເຄື່ອງໝາຍ ມີປ້າຍເນາະ ເພື່ອເຕືອນ ຈະເອົາໄວ້ທາງຫຼັງຂອງລົດໄລຍະ 20 ແມັດ ໄລຍະ 200 ແມັດ 100 ແມັດ ເພື່ອຮັບປະກັນໃຫ້ລົດຄັນອື່ນນັ້ນເຫັນ ແລະກະຫຼີກໄດ້ຢ່າງມີຄວາມປອດໄພ. ພ້ອມນັ້ນ, ໃນເວລາຂັບຂີ່ພາຫະນະ ຫ້າມນຳໃຊ້ໂທລະສັບຢ່າງເດັດຂາດ, ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດພົບເຫັນເຈົ້າໜ້າທີ່ຕຳຫຼວດຈະລາຈອນ ຈະກັກຜູ້ຂັບຂີ່ໄວ້ ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼືໃຫ້ຍາດພີ່ນ້ອງໝູ່ຄູ່ມາຮັບເອົາເພື່ອຄວາມປອດໄພ. ຫ້າມຂັບຂີ່ພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງຕາມເສັ້ນທາງຫຼວງ. ສະເພາະຢູ່ເຂດນອກເມືອງ ຫ້າມຜູ້ຂັບຂີ່ນຳໃຊ້ພາຫະນະທີ່ມີການດັດແປງສະພາບເຕັກນິກ. ຫ້າມຂັບຂີ່ຍານພາຫະນະເປັນພຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫ້າມຜູ້ໂດຍສານນັ່ງຂອບກະບະລົດ ຫຼື ນັ່ງຝາທ້າຍລົດໃນເວລາລົດກຳລັງສັນຈອນຢ່າງເດັດຂາດ. ຫ້າມນຳໃຊ້ລົດຂົນສົ່ງໂດຍສານ, ບັນທຸສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ມີອາຍຸບໍ່ເຖິງກະສຽນ ຂັບຂີ່ພາຫະນະຢ່າງເດັດຂາດ. ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ພາຫະນະຕ້ອງເຄົາລົບ ແລະ ປະຕິບັດກົດລະບຽບຈະລາຈອນທາງບົກຢ່າງເຂັ້ມງວດ. ຂ້າພະເຈົ້າຂໍຮຽກຮ້ອງມາຍັງທຸກອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານທະຫານຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນທຸກຄົນ, ຈົ່ງເປັນເຈົ້າການພ້ອມກັນສຶກສາອົບຮົມ, ແນະນຳລູກຫຼານ, ພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ມີສະຕິຕື່ນຕົວ ດ້ວຍການສ້າງພູມຄຸ້ມກັນປ້ອງກັນຕົນເອງ ເຊັ່ນ ປະຕິບັດກົດຈະລາຈອນຢ່າງເຂັ້ມງວດ, ປັບປ່ຽນພຶດຕິກຳຈາກການເມົາບໍ່ຂັບເນາະ, ຂັບຂີ່ລົດດ້ວຍຄວາມໄວຈຳກັດ ຖືກຕາມກົດໝາຍກຳນົດ, ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ການສູນເສຍຈະບໍ່ເກີດຂຶ້ນ. ເຮັດໃຫ້ທຸກຄົນໃນຄອບຄົວຢູ່ຮ່ວມກັນຢ່າງມີຄວາມສຸກ ແລະ ບໍ່ມີໃຜສູນເສຍຄົນຮັກ ຍ້ອນຄວາມປະໝາດຂາດສະຕິໃນການຂັບຂີ່ພາຫະນະ. ທ້າຍນີ້, ຂ້າພະເຈົ້າຕາງໜ້າໃຫ້ແກ່ກຳລັງຕຳຫຼວດຈະລາຈອນໃນນາມສ່ວນຕົວ ຂໍອວຍພອນອັນປະເສີດມາຍັງການນຳພັກລັດ ແລະ ພໍ່ແມ່ປະຊາຊົນບັນດາເຜົ່າ, ຕະຫຼອດຮອດພະນັກງານທະຫານຕຳຫຼວດ, ພໍ່ຄ້າຊາວຂາຍທຸກທ່ານ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກສົມຫວັງຕະຫຼອດປີ ແລະ ຂໍໃຫ້ການເດີນທາງຂອງທຸກທ່ານດ້ວຍຄວາມປອດໄພ. ຂໍຂອບໃຈ. ການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ຕ້ອນຮັບປີໃໝ່ລາວ ພ.ສ. 2569 ກົມຕຳຫຼວດຈະລາຈອນຈະໃຊ້ກຳລັງພົນເກືອບ 100 ຄົນ ແລະ ວາງເປັນສີ່ຈຸດ ຢູ່ຈຸດເສັ້ນທາງເລກທີ 13 ໃຕ້ ເມືອງທ່າພະບາດ ແຂວງບໍລິຄຳໄຊ, ຈຸດທາງເຂົ້າຫາທາງດ່ວນສີເກີດ ນາຊາຍທອງ, ຈຸດເຂົ້າອອກວັງວຽງ ແຂວງວຽງຈັນ ແລະ ຈຸດເສັ້ນທາງເລກທີ 10 ເມືອງທຸລະຄົມ ແຂວງວຽງຈັນ. ສິ່ງສຳຄັນ, ຜູ້ຂັບຂີ່ຕ້ອງເປັນເຈົ້າການໃນການປະຕິບັດຕາມກົດລະບຽບຢ່າງເຂັ້ມງວດ ເພື່ອຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນໄດ້ທຸກເວລາ.